ລົມພັດເຢັນດີຂະໜາດຕອນນີ້ນະ. ເພາະວ່າຢູ່ນີ້ມັນຈະສູງເນາະ ເປັນບ່ອນທີ່ວ່າເຂດດອຍສູງນະ. ບັນຍາກາດດີຫຼາຍພໍ່ພີ່ນ້ອງ. ດຽວຈະຍ່າງທ່ຽວຊົມແຖວນີ້ເນາະ. ຍັງບໍ່ທັນໄດ້ເຂົ້າໄປໃນໝູ່ບ້ານເຂົາເຈົ້າເນາະ ເພາະວ່າໝູ່ບ້ານເຂົາເຈົ້າຈະຢູ່ດ້ານລຸ່ມພຸ້ນ ແຕ່ວ່າຈະຢູ່ດ້ານເທິງນີ້ເນາະ ເພາະວ່າຢູ່ດ້ານເທິງແລ້ວກໍຈະສາມາດຫຼຽວເບິ່ງເຫັນໝູ່ບ້ານເຂົາເຈົ້າໝົດເລີຍເນາະ. ມີເຂດນີ້ ແລ້ວກໍເຂດລຸ່ມຫັ້ນໜ້ອຍໜຶ່ງ. ລົມພັດເຢັນດີຕອນນີ້. ມາລ້ຽງງົວເຕ້ ຮະ ອັນນີ້ແມ່ນງົວຜູ້ໃດ? ແມ່ນງົວເຈົ້າບໍ່? ແມ່ນງົວເຈົ້າບໍ່? ອໍ ມາລ້ຽງງົວ. ເຮືອນຢູ່ໃສຊັ້ນ ເຮືອນນະ? ເຮືອນເຈົ້າຢູ່ໄກບໍ່? ຂ້າງຢາຕະເມີ? ຂ້າງຢາຕະສຸ. ອໍ ເຮືອນຢູ່ລຸ່ມພຸ້ນເນາະ. ມາລ້ຽງງົວນຳໃຜນີ້? ຢໍແຊດ ລ້ຽງງົວນະ. ອໍ ເດັກນ້ອຍຜູ້ນີ້ລາວມາລ້ຽງງົວເນາະ. ອັນນີ້ຈະເປັນງົວຂອງອັນເດັກນ້ອຍຜູ້ທີ່ອັນລົ້ມເມື່ອກີ້ເນາະ ແຕ່ວ່າເຮືອນລາວຢູ່ພຸ້ນ. ແມ່ເຖົ້າລາວມາລ້ຽງຊ່ວຍລາວເນາະ. ອໍ ເຂົາເຈົ້າກໍຈະເອົາເຊືອກນີ້ເນາະ ມັດໃສ່ບ່ອນໄມ້ນີ້ ມັດໄວ້ເນາະ ຢ້ານງົວມັນຈະໜີໄປບ່ອນອື່ນ. ແຕ່ຫຍ້ານີ້ກໍເລີ່ມມີໜ້ອຍແລ້ວ. ໂອ້ ພາກັນໄລ່ໂຕແບ້ນ້ອຍ ພາກັນໄລ່ຈັບແບ້ນ້ອຍແລ້ວບັດນີ້ນະ.